ສະບາຍດີຕອນແລງພີ່ນ້ອງ, ບັນຍາກາດຍາມແລງ ບ່າວຂຽວກໍຂຶ້ນເສົາໄຟຄືເກົ່າພີ່ນ້ອງ. ບັນຍາກາດບ່າວຂຽວຢູ່ເທິງເສົາໄຟເດີພີ່ນ້ອງ, ມາເບິ່ງສວນຜັກສວນຄົວນຳກັນພີ່ນ້ອງ. ບັນຍາກາດຍາມແລງ ບ່າວຂຽວກໍຍັງຢູ່ເທິງເສົາພີ່ນ້ອງ, ຝາກເປັນກຳລັງໃຈບ່າວຂຽວເດີ. ລົມກໍລົມແຮງເປັນແຮງພີ່ນ້ອງ. ທີມງານເຮົາກຳລັງຂຶ້ນເສົາຢູ່ພີ່ນ້ອງ, ທີມງານເຮົາກຳລັງຂຶ້ນເສົາ. ນີ້ຄືທຳມະຊາດຢູ່ທົ່ງໄຮ່ທົ່ງນາພີ່ນ້ອງ. ນີ້ຄືສວນໝາກຖົ່ວເຂົາພີ່ນ້ອງ, ສວນໝາກຖົ່ວ ສວນຜັກ ແບບວ່າເຂົາບໍ່ອອກຕະຫຼາດ ຊ່ວງນີ້ເຂົາປູກ ພໍໄດ້ກິນໄດ້ອັນນີ້ໄປພີ່ນ້ອງເອີຍ. ຝາກເປັນກຳລັງໃຈ ຝາກກົດລັບກົດໄລໃຫ້ບ່າວຂຽວນຳເດີພີ່ນ້ອງ ມືໃໝ່. ຫົວໜ້າເພິ່ນກໍສູບຢາທວນໆຢູ່ເທິງເສົາໄຟພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ແດ່ ຢູ່ທົ່ງໄຮ່ທົ່ງນາຄືເກົ່າ. ລົມກໍພັດແຮງຄັກພີ່ນ້ອງ, ລົມວິວໆ ວອຍໆ. ຢູ່ແບບທຳມະຊາດ ທຳມະຊາດເລີຍພີ່ນ້ອງ. ຝາກເປັນກຳລັງໃຈ ຝາກກົດລັບກົດໄລໃຫ້ບ່າວຂຽວແດ່ເດີພີ່ນ້ອງເດີ, ຂໍໃຫ້ບ່າວຂຽວມີກຳລັງໃຈສູ້ຕໍ່ ຂໍຂອບໃຈ. ນີ້ກໍຄື ສະບາຍດີຕອນແລງພີ່ນ້ອງ, ສະບາຍດີຕອນແລງເດີ. ຝາກເປັນກຳລັງໃຈໃຫ້ບ່າວຂຽວລາວໃຕ້ນຳແດ່ເດີພີ່ນ້ອງເດີ. ນີ້ຄືບັນຍາກາດຍາມແລງ ບ່ອນບ່າວຂຽວເຮັດວຽກເຮັດງານພີ່ນ້ອງ. ບ່າວຂຽວກໍເລີຍມາຖ່າຍບັນຍາກາດ ຫຼືວ່າຖ່າຍວິວທີ່ສວຍງາມ ມຸມສູງ ໃຫ້ພີ່ນ້ອງໄດ້ເຫັນ ໄດ້ຮັບຊົມນຳກັນພີ່ນ້ອງ. ນີ້ຄືບ່ອນບ່າວຂຽວເຮັດວຽກພີ່ນ້ອງເອີຍ, ຝາກເປັນກຳລັງໃຈແດ່ເດີພີ່ນ້ອງ. ນີ້ກໍຄືມຸມສູງທີ່ບ່ອນບ່າວຂຽວເຮັດວຽກພີ່ນ້ອງ. ສູງບໍ່ພີ່ນ້ອງ ສູງບໍ່? ບັນຍາກາດຍາມແລງຢູ່ທົ່ງໄຮ່ທົ່ງນາຄືເກົ່າພີ່ນ້ອງ, ຢູ່ທົ່ງໄຮ່ທົ່ງນາເດີພີ່ນ້ອງເດີ. ຝາກເປັນກຳລັງໃຈໃຫ້ທີມງານອ້າຍນ້ອງຂອງພວກເຮົາແດ່ເດີພີ່ນ້ອງ. ນີ້ຄືມຸມສູງ ບ່າວຂຽວກໍເລີຍຖ່າຍບັນຍາກາດໃຫ້ພີ່ນ້ອງໄດ້ຮັບຊົມ ໄດ້ເຫັນນຳກັນພີ່ນ້ອງ. ທີມງານເຮົາຍັງມັດສາຍໄຟຢູ່ພີ່ນ້ອງ, ທີມງານເຮົາຍັງມັດສາຍໄຟຢູ່ພຸ້ນ, ຢູ່ຫ່າງໄກກັບບ່າວຂຽວຫຼາຍເຕີບພີ່ນ້ອງເອີຍ. ນີ້ຄືໂຄງສາຍໄຟເຮົາພີ່ນ້ອງ, ໂຄງສາຍໄຟ. ຝາກເປັນກຳລັງໃຈ ຝາກກົດລັບກົດໄລໃຫ້ບ່າວຂຽວແດ່ເດີພີ່ນ້ອງ, ຝາກກົດຕິດຕາມໃຫ້ບ່າວຂຽວນຳແດ່. ຂໍຂອບໃຈເດີ.